ສຳເລັດກອງປະຊຸມສະຫຼຸບວຽກງານການເງິນທົ່ວເມືອງຊະນະສົມບູນປະຈຳປີ 2025 ແລະ ວາງທິດທາງແຜນການປີ 2026. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການເງິນທົ່ວເມືອງຊະນະສົມບູນປະຈຳປີ 2025 ແລະ ວາງທິດທາງແຜນການປີ 2026 ໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 29 ເມສາ 2026 ຜ່ານມານີ້ ທີ່ສະໂມສອນຂອງເມືອງ ພາຍໃຕ້ການເປັນປະທານຂອງທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ໂດຍມີທ່ານ ບຸນໂຮງ ແກ້ວລິສັກ ຮອງຫົວໜ້າພະແນກການເງິນແຂວງຈຳປາສັກ, ມີຫົວໜ້າຫ້ອງການການເງິນເມືອງ, ປະທານຄະນະກຳມະການປົກຄອງເມືອງ, ມີບັນດາຫົວໜ້າ ແລະ ຮອງຫົວໜ້າຫ້ອງການ, ປະທານຄະນະກຳມະການປົກຄອງຕາແສງ ແລະ ອົງການປົກຄອງທົ່ວບ້ານເຂົ້າຮ່ວມ. ໃນກອງປະຊຸມ, ພາຍຫຼັງທີ່ທ່ານ ໂພເງິນ ປະລິຍາສິດ ຫົວໜ້າຫ້ອງການການເງິນເມືອງ ໄດ້ໃຫ້ກຽດໄຂກອງປະຊຸມຢ່າງເປັນທາງການແລ້ວ, ຕໍ່ຈາກນັ້ນ ທ່ານ ສຸພາສິດ ສີແກ່ນຈັນ ຮອງຫົວໜ້າຫ້ອງການການເງິນເມືອງ ຜ່ານກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການເງິນທົ່ວເມືອງຊະນະສົມບູນປະຈຳປີ 2025 ແລະ ວາງທິດທາງແຜນການປີ 2026. ທ່ານໄດ້ຍົກໃຫ້ເຫັນຕົວເລກແຜນລາຍຮັບລາຍຈ່າຍປີ 2025 ທັງໝົດ 16 ຕື້ 599 ລ້ານກີບ. ໃນນີ້ ຮັບດຸ່ນດ່ຽງຈາກແຂວງ 7 ຕື້ 59 ລ້ານກີບ, ພູດທ້ອງຖິ່ນ 9 ຕື້ 540 ລ້ານກີບ ແລະ ສາມາດຈັດຕັ້ງປະຕິບັດໄດ້ທັງໝົດ 21 ຕື້ 55 ລ້ານກີບ, ເທົ່າກັບ 127% ຂອງແຜນການ. ໃນນີ້ ຮັບດຸ່ນດ່ຽງຈາກແຂວງ 7 ຕື້ 59 ລ້ານກີບ, ເທົ່າກັບ 100% ຂອງແຜນການ. ລາຍຮັບພູດທ້ອງຖິ່ນ 13 ຕື້ 608 ລ້ານກີບ, ເທົ່າກັບ 143% ຂອງແຜນການ. ຮັບຈາກສ່ວຍສາອາກອນ 10 ຕື້ 829 ລ້ານກີບ, ເທົ່າກັບ 132% ຂອງແຜນການ. ຄຸ້ມຄອງຊັບສິນແຫ່ງລັດ 2 ຕື້ 778 ລ້ານກີບ, ເທົ່າກັບ 210.46% ຂອງແຜນການ. ລະດົມແຫຼ່ງທຶນເຂົ້າໃນການພັດທະນາເສດຖະກິດສັງຄົມໄດ້ທັງໝົດ 86.77 ຕື້, ແຜນ 157.96 ຕື້ກີບ, ທຽບໃສ່ແຜນປະຕິບັດໄດ້ 54.93%. ໃນນີ້ ການລົງທຶນຈາກພາກລັດ 24.91 ຕື້ກີບ, ກວມ 28.71%. ທຶນການຊ່ວຍເຫຼືອເພື່ອການພັດທະນາ 6.79 ຕື້ກີບ, ກວມ 7.82%. ການປ່ອຍສິນເຊື່ອທັງໝົດ 1.22 ຕື້ກີບ, ກວມ 1.41%. ດຶງດູດການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ 53.85 ຕື້ກີບ, ກວມ 62.6% ຂອງການລະດົມທຶນທັງໝົດ. ຈາກນັ້ນ, ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມກໍໄດ້ປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ກອງປະຊຸມຄັ້ງນີ້ມີເນື້ອໃນຄົບຖ້ວນ. ພິເສດກໍຍັງໄດ້ມີພິທີມອບຮັບໃບຍ້ອງຍໍຂອງທ່ານປະທານຄະນະກຳມະການປົກຄອງເມືອງຊະນະສົມບູນ ໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງພາຍໃນເມືອງຊະນະສົມບູນ ຜູ້ທີ່ມີຜົນງານໃນການປະຕິບັດພັນທະລາຍຮັບງົບປະມານປະຈຳປີ 2025 ຈຳນວນ 124 ໃບ, ເຊິ່ງຕອນທ້າຍກອງປະຊຸມຍັງໄດ້ຮັບຟັງການມີຄຳເຫັນໂອ້ລົມຂອງທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຮອບດ້ານຂອງຫ້ອງການການນຳເມືອງຊະນະສົມບູນໃນຕໍ່ໜ້າຕື່ມອີກ.